ອນນີ້ຖືວ່າເຄື່ອງອັນທີ່ວ່າພວກເຮົາເອົາມາເນາະ ໄດ້ມາຮອດບ້ານໂພວາໃຕ້ ໂພວາເໜືອແລ້ວເນາະ. ຈັກໜ້ອຍຊິມອບໃຫ້ທາງອັນຄະນະປົກຄອງບ້ານເພິ່ນເນາະ. ອັນນີ້ເຄື່ອງພວກເຮົາເອົາມາກໍຖືວ່າທຽມເນາະ. ພວກເຮົາເອົາ ຂໍອະນຸຍາດວ່າ ຜົນລະໄມ້ລະມືເນາະ ເຄື່ອງເພິ່ນເອົາມາແລ້ວດຽວນີ້ເນາະ. ພາກັນເກັບມາທ້ອນໂຮມ ເພື່ອຈັດສັນແບ່ງປັນເນາະ ໃຫ້ມັນຄົບມັນຄວາຍກັນເນາະ ແຕ່ລະເຮືອນແຕ່ລະຄອບຄົວ. ຖືວ່າເນາະ ທາງບ້ານເພິ່ນກໍດີມົກດີໃຈທີ່ພວກເຮົາເອົາສິ່ງທີ່ຈຳເປັນມາໃຫ້ເພິ່ນເນາະ ບໍ່ວ່າຈະເປັນທູບທຽນ ເຂົ້າສານອາຫານແຫ້ງ ມາຊີ້ເນາະ ເປັນໝີ່ ເປັນນົມ ເປັນເຄື່ອງໃຊ້ສ່ວນຈຳເປັນ ເປັນຜ້າອະນາໄມ ເອົາມາແປ້ງເດັກນ້ອຍ ນົມເດັກນ້ອຍ ແບບຊີ້ເນາະ. ເອົາມາໃຫ້ເພິ່ນ ເພິ່ນກໍດີມົກດີໃຈ ຖືວ່າທາງໃນພີ້ຫັ້ນຈະບໍ່ຖ້ວມຫຼາຍເນາະ ມັນຈະມີໝ່ອງທີ່ວ່າ ໝ່ອງບໍ່ຖ້ວມກໍມີເນາະ ທີ່ເປັນດິນແຫ້ງກໍມີເນາະ ທີ່ມັນຖ້ວມຢູ່ເຮືອນຊັ້ນສອງໄດ້ກໍມີເນາະ. ຄືວ່າເພິ່ນຈະບໍ່ຢາກອອກໄປເນາະ ເພິ່ນກໍເປັນຫ່ວງຢາກຫ່ວງເຮືອນເພິ່ນ ເພາະວ່າເພິ່ນພໍຢູ່ໄດ້ ຢູ່ເປັນຕາຢູ່ຫັ້ນນະ ແຕ່ວ່າມັນຈະລຳບາກເລື່ອງອາຫານການກິນແບບຊີ້ເນາະ ພວກເຮົາກໍຕ້ອງໄດ້ລຳລຽງເຂົ້າມາຫາເພິ່ນເນາະ. ເຮົາຊິຈົບການຖ່າຍວິດີໂອໄວ້ພຽງເທົ່ານີ້ກ່ອນເດີ. ດຽວຈັກໜ້ອຍພວກເຮົາຊິເກັບເຄື່ອງລົງເຮືອນ ແລ້ວກໍຊິມີການມອບໃຫ້ບ້ານເພິ່ນເປັນຜູ້ແຈກຢາຍໃຫ້ປະຊາຊົນ ເພາະວ່າອັນເຮົາຊິຢາຍ ເຮົາກໍບໍ່ຮູ້ວ່າຢາຍຈັກຄອບຄົວ ແຕ່ຖ້າຢູ່ຄອບຄົວ ບາງເທື່ອສອງສາມຄົນກໍຊິມາເອົາແບບ ຜູ້ນີ້ກໍເອົາໄປແລ້ວ ອ້າຍເອົາໄປແລ້ວ ນ້ອງມາເອົາ ຢູ່ໃນຊີນະ ເຮົາກໍບໍ່ຮູ້ເນາະ ເຮົາຕ້ອງໃຫ້ບ້ານເປັນຜູ້ມອບເນາະ ເປັນຜູ້ຢາຍຊັ້ນຊະ ເປັນຜູ້ແຈກຢາຍ. ເຮົານີ້ມອບໃຫ້ບ້ານແລ້ວ ເຮົາຈະໃຫ້ບ້ານເປັນຜູ້ແຈກຢາຍ ເພາະວ່າເພິ່ນຈະຮູ້ວ່າຄອບຄົວໜຶ່ງມີໃຜແດ່ ມີຈັກຄອບຄົວ ເພິ່ນຈະຄ່ອຍແບ່ງໃຫ້ມັນທົ່ວເຖິງຫັ້ນນະເນາະ. ຂໍ ຊິຂໍອັນຈົບການຖ່າຍວິດີໂອກັນເດີ. ໃນພວກເຮົາຊິມີການມອບເຄື່ອງຂອງເນາະ ເຄື່ອງຂອງພວກເຮົາ ເປັນທຽນນີ້ພວກເຮົາໄປເອົາມາແຕ່ອັນວັດອັນຫຍັງເກາະ ບໍ່ແມ່ນອັນ ຂ້ອຍໄປເອົາທຽນໃນວັດອີ່ຫຍັງເກາະ ພະທາດອັນເມືອງເກົ່າເນາະ ພະທາດເມືອງເກົ່າເນາະ.